ພົນຈັດຕະວາ ແສງທອງ ເກືອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ທັງເປັນຄະນະຮັບຜິດຊອບຊີ້ນຳລວມກິລາກະຊວງປ້ອງກັນຄວາມສະຫງົບ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບປີ 2025 ໄດ້ລົງເຄື່ອນໄຫວຕິດຕາມຝຶກຊ້ອມຂອງນັກກິລາຍິງປືນກະຊວງປ້ອງກັນຄວາມສະຫງົບ ຢູ່ສະໜາມຝຶກຊ້ອມກິລາຍິງປືນ 5 ເມສາ ໃນວັນທີ 14 ຕຸລາ 2025 ມີຄະນະຮັບຜິດຊອບຄູຝຶກເຂົ້າຮ່ວມ. ທ່ານ ພຸດທະສັກ ສຸກອະລຸນ ຫົວໜ້າອຳນວຍການສະໜາມຝຶກຊ້ອມກິລາຍິງປືນ 5 ເມສາ, ຄູຝຶກທີມຍິງກະຊວງປ້ອງກັນຄວາມສະຫງົບ ລາຍງານໃຫ້ຮູ້ວ່າ ການເຂົ້າຝຶກຊ້ອມຂອງນັກກິລາຍິງປືນກະຊວງປ້ອງກັນຄວາມສະຫງົບ ມີນັກກິລາທັງໝົດ 22 ຄົນ, ຍິງເກົ້າຄົນ, ເລີ່ມເຂົ້າຝຶກຊ້ອມແຕ່ວັນທີ 1 ຕຸລາ 2025 ເຂົ້າແຂ່ງຂັນທັງໝົດຫົກລາຍການ ທັງຍິງ ແລະ ຊາຍ, ລົງແຂ່ງປະເພດປືນສັ້ນ IPSC ລາຍການໂປຣດັກຊັນ, ປືນສັ້ນ IPSC ລາຍການສະແຕນດາດ, ປືນສັ້ນແກັບກາງໄລຍະ 15 ແມັດ, ປືນສັ້ນແກັບກາງໄລຍະ 25 ແມັດ, ປືນສັ້ນ 25 ແມັດຂະໜາດ 22 ແລະ ປະເພດປືນຍາວທ່ານອນ 50 ແມັດ 22. ສຳລັບອຸປະກອນໃນການຝຶກຊ້ອມ ແລະ ແຂ່ງຂັນມີ ປືນສັ້ນຂະໜາດ 9 ມມ ຈຳນວນແປດກະບອກ, ປືນສັ້ນຂະໜາດ 22 ຈຳນວນແປດກະບອກ, ປືນຍາວຂະໜາດ 22 ຈຳນວນແປດກະບອກ, ຊຸດໃສ່ໃນການແຂ່ງຂັນປືນຍາວທ່ານອນ 50 ແມັດ ແປດຊຸດ, ສາຍແອວ ແລະ ຊອງແມັກປືນຈຳນວນແປດຊຸດ. ໂອກາດນີ້ ພົນຈັດຕະວາ ແສງທອງ ເກືອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ຄະນະຮັບຜິດຊອບທັບນັກກິລາກະຊວງປ້ອງກັນຄວາມສະຫງົບ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ຄູຝຶກທີ່ໄດ້ສຸມສະຕິປັນຍາກຳລັງເຫື່ອແຮງເຂົ້າໃນການຝຶກຊ້ອມ, ພ້ອມທັງເນັ້ນໜັກໃຫ້ນັກກິລາມີຄວາມສາມັກຄີກັນ, ຮັກສາສຸຂະພາບໃຫ້ແຂງແຮງ, ສຸມໃສ່ໃນການຝຶກຊ້ອມເພື່ອໃຫ້ຜົນການກິລາແຂ່ງຂັນອອກມາດີທີ່ສຸດ. ພ້ອມກັນນັ້ນ, ບັນດາຄະນະຮັບຜິດຊອບ, ຄູຝຶກໃຫ້ເອົາໃຈໃສ່ໃກ້ຊິດຕິດແທດຊີ້ນຳບັນດານັກກິລາ ໃຫ້ມີກຳລັງໃຈເຂົ້າໃນການຈັດຕັ້ງປະຕິບັດໜ້າທີ່ຄັ້ງນີ້ ໃຫ້ສຳເລັດຜົນຕາມລະດັບຄາດໝາຍ, ຍາດໄດ້ຜົນງານຍິ່ງໃຫຍ່ ແລະ ຫຼຽນຄຳໃຫ້ໄດ້ຫຼາຍກວ່າເກົ່າ. ເຈົ້າ ສະບາຍດີ, ຂ້າພະເຈົ້າ ພົນຈັດຕະວາ ແສງທອງ ເກືອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ເຊິ່ງເປັນຄະນະຮັບຜິດຊອບທັບນັກກິລາຂອງກະຊວງປ້ອງກັນຄວາມສະຫງົບ ໂດຍປະຕິບັດຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 6244/ປກສ ລົງວັນທີ 28 ກັນຍາ ປີ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ແລະ ນັກກິລາເຂົ້າແຂ່ງຂັນງານມະຫະກຳກິລາລະດັບຊາດ ທີ່ນະຄອນຫຼວງວຽງຈັນເປັນຜູ້ຈັດຕັ້ງຂຶ້ນ. ຄັນຊັ້ນມື້ນີ້ທາງຄະນະຮັບຜິດຊອບຂອງພວກເຮົາກໍໄດ້ລົງຊຸກຍູ້ບັນດາທັບນັກກິລາຂອງພວກເຮົາໃນຈຳນວນ 15 ປະເພດທີ່ຈະລົງແຂ່ງຂັນໃນງານດັ່ງກ່າວນີ້. ຖືວ່າພວກເຮົາກໍໄດ້ກະກຽມເປັນທີ່ຮຽບຮ້ອຍ, ຖືວ່າສຳເລັດ 100%. ນັກກິລາຂອງພວກເຮົາຖືວ່າໄດ້ເຂົ້າປະຈຳສູນຢູ່ໃນສີ່ສູນທີ່ໄດ້ກຳນົດໄວ້. ໃນຕອນທ້າຍນີ້ ຂ້າພະເຈົ້າກໍຂໍຮຽກຮ້ອງມາຍັງບັນດາສະຫາຍນັກກິລາໃນຈຳນວນ 137 ສະຫາຍ ຕາງໜ້າຂອງກະຊວງປ້ອງກັນຄວາມສະຫງົບທີ່ເຂົ້າແຂ່ງຂັນໃນ 15 ປະເພດກິລາເນາະ, ກໍຂໍຈົ່ງໄດ້ພ້ອມຈິດພ້ອມໃຈເອົາໃຈໃສ່ກັນເຂົ້າໃນການປະຕິບັດໜ້າທີ່ການເມືອງໃນຄັ້ງນີ້. ໜ້າທີ່ການເມືອງຂອງພວກສະຫາຍໃນຄັ້ງນີ້ກໍແມ່ນການສຸມໃສ່ໃນການຝຶກຊ້ອມກິລາແຕ່ລະປະເພດທີ່ໄດ້ຖືກມອບໝາຍນັ້ນ. ໃນເມື່ອພວກສະຫາຍເຮັດສຳເລັດ ກໍຖືວ່າແມ່ນພວກສະຫາຍເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງພັກລັດມອບໝາຍ. ພ້ອມນັ້ນກໍຮຽກຮ້ອງມາເຖິງຄະນະຮັບຜິດຊອບ ນັບທັງໂຄດແຕ່ລະປະເພດໃນຈຳນວນ 38 ສະຫາຍຫັ້ນ ກໍຈົ່ງໄດ້ເອົາໃຈໃສ່ໃກ້ຊິດຕິດແທດ ຊີ້ນຳນຳພາເຂົາເຈົ້າ ເພື່ອໃຫ້ເຂົາເຈົ້າຫັ້ນໄດ້ມີຈິດໃຈລະດົມທາງດ້ານແນວຄິດເນາະ ລະດົມທາງດ້ານກຳລັງໃຈ ຮຶນຮອນເຂົ້າໃນການຈັດຕັ້ງປະຕິບັດໜ້າທີ່ໃນຄັ້ງນີ້ໃຫ້ສຳເລັດຜົນຕາມລະດັບຄາດໝາຍ. ສິ່ງສຳຄັນທີ່ສຸດແມ່ນພວກເຮົານອກຈາກຫຼິ້ນກິລາເພື່ອສຸຂະພາບແລ້ວ, ຫຼິ້ນກິລາເພື່ອໃຫ້ໄດ້ຄວາມສາມັກຄີແລ້ວ, ກໍຂໍໃຫ້ເຮົາເນັ້ນເພື່ອຍາດເອົາຜົນງານທີ່ຍິ່ງໃຫຍ່ກວ່າເກົ່າ ແລະ ຫຼຽນຄຳທີ່ໄດ້ຫຼາຍກວ່າເກົ່າເນາະ, ຊຶ່ງຕາມຄາດໝາຍພວກເຮົາກະມີໄວ້ຢູ່ແລ້ວ. ກໍຂໍໃຫ້ບັນດາສະຫາຍສູ້ຊົນຍາດໄດ້ຕາມລະດັບຄາດໝາຍ ຫຼື ສູງກວ່ານັ້ນຍິ່ງເປັນການດີ.